ສີ່ຕົນ ເງິນສົດ 20 ລ້ານເທົ່ານັ້ນ ໝາຍມີລະອຽດດັ່ງນີ້. ເງິນສົດ 20 ລ້ານກີບ ສັດທາຂອງທ່ານ ປອ ຄຳພະຈັນ ດວງວິນຍານ ພໍ່ສົມພິດ ພໍ່ສີພຽນ ເພັນພອນ ປະຖຳມະວົງ ອຸທິດຫາດວງວິນຍານ ແມ່ບົວລຸນ ປອ ຄຳພະຈັນ ແລະ ນາງວິນທອງ ວົງຊະນະ ພ້ອມດ້ວຍລູກເຂີຍ ລູກສາວຂອງພວກຂ້າພະເຈົ້າ. ກອງອັດຖະກອງທີຫ້າ ພ້ອມດ້ວຍຕົນເງິນສອງຕົນ ສັດທາຂອງທ່ານ ຫາດວງວິນຍານ ທ່ານໄຊຍະເດດ ຂັດຕິຍະ ຜູ້ເປັນນ້ອງຊາຍ. ກອງອັດຖະກອງທີຫົກ ພໍ່ສີພຽນ ແລະ ແມ່ບົວລຸນ ວົງທະວິໄລ. ກອງອັດຖະກອງທີເຈັດ ພ້ອມດ້ວຍຕົ້ນເງິນສອງຕົ້ນ ສັດທາທ່ານ ວຽງທອງ ແລະ ທ່ານນາງ ພ້ອມດ້ວຍຄອບຄົວ ລູກຫຼານ ຂໍອຸທິດເຖິງດວງວິນຍານ ທ່ານຄຳໄມ ຈາວີ ຄຳພະຈັນ ແລະ ນາງທອງວິນ ວົງຊະນະ ອຸທິດເຖິງເຈົ້າກຳນາຍ ຕົ້ນເງິນສາມຕົ້ນ ສັດທາຂອງທ່ານນາງຂັດທະລີ ສຸນດາລາ ຂອງທ່ານນາງສີມອນ ວົງຊະນະ ອຸທິດເຖິງດວງວິນຍານ ພໍ່ຄຳຕາ ແລະ ແມ່ບຸນຕາ ວົງຊະນະ. ຕົ້ນເງິນສອງຕົ້ນ ສັດທາຂອງທ່ານບຸນທັນ ວົງຊະນະ ແລະ ທ່ານນາງເຂັມມາລາ ລໍວັນໄຊ ອຸທິດເຖິງດວງວິນຍານ ພໍ່ຄຳຕາ ແລະ ແມ່ບຸນຕາ ວົງຊະນະ ອຸທິດເຖິງດວງວິນຍານ ພໍ່ສີພຽນ ແລະ ແມ່ບົວລຸນ ວົງທະວິໄລ. ຕົ້ນເງິນສອງຕົ້ນ ສັດທາຂອງທ່ານພັນຖາວອນ ແລະ ນາງຕິງຄຳ ວົງທະວິໄລ ອຸທິດເຖິງດວງວິນຍານ ພໍ່ສີພຽນ ແລະ ແມ່ບົວລຸນ ເອົານຳລູກຊາຍ ລູກໃພ້ ຫຼານເຂີຍ ຫຼານສາວ ແລະ ລູກສາວ ທີ່ໄດ້ອຸທິດຫາຢູ່ໃນເວລາວັນນີ້ ຖ້າວ່າມາຮັບເອົາບໍ່ໄດ້ ຂໍຝາກໄວ້ນຳແມ່ເຈົ້າທໍລະນີ ຈົ່ງຍໍຍື່ນສົ່ງຜູ້ທີ່ມີລາຍຊື່ກ່າວມາຂ້າງເທິງນັ້ນ ຖ້າວ່າດວງວິນຍານ ສາທຸ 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 ອະນຸໂມທາມິ. ເຂົ້າກອງສາຍໃສ່ໃນເທິງ ບໍ່ເຂົ້າກອງສາຍໃສ່ໃນຂັນບາດ ງ່າຍໆກ່ອນເນາະ. ດຽວເດີພະອາຈານ ຂໍຈັບ ອັນແມ່ເພິ່ນຂໍບັນຈຸຕໍ່ເຊືອກ. ອະນຸໂມທະນາ ສາ